ພື່ອນຈາກອາລີຟາມເນາະ ມາສົ່ງຄືເກົ່າເຈົ້າເນາະ. ແຕ່ລະມື້ກໍສົ່ງແບບນີ້ແຫຼະເຈົ້າ 176 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ເດີນທາງໄປພາກເໜືອເຈົ້າ ໂຕນີ້ເຈົ້າເນາະ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ ເກຣດ A B C D E ມີເບິດເຈົ້າເນາະ. ເກຣດແຕ່ລະເຄື່ອງກໍຄວາມໝາຍຂອງມັນກໍຄືອາໄຫຼ່ທີ່ເຮົາໃສ່ເດີເຈົ້າເດີ. ໃນຕູ້ຟັກໄຂ່ນີ້ສາມາດເຮັດໄດ້ 108 ວິທີເຈົ້າເນາະ. ແນ່ນອນວ່າລາຄາຖືກ ອາໄຫຼ່ທີ່ໃສ່ມາກະຈະເປັນອາໄຫຼ່ທີ່ຄ່ອນຂ້າງຫຼຸດເກຣດແດ່ໜ້ອຍໜຶ່ງເຈົ້າເນາະ. ສຳລັບເກຣດ A ແມ່ນອາລີຟາມຈັດໃສ່ເທົ່າທີ່ຈະຫາໄດ້ເນາະ. ສຳລັບອັນນັ້ນອຸປະກອນ ຍົກຕົວຢ່າງຄືພັດລົມສຸດໆ ກະແມ່ນພັດລົມຮັດຕາລິເຈົ້າເນາະ. ເໜືອຮັດຕາລິກໍບໍ່ຮູ້ວ່າຈັກຊິແມ່ນອີ່ຫຍັງແລ້ວເຈົ້າເນາະ ແຕ່ຮັດຕາລິນີ້ໃຊ້ທົນຫຼາຍ ຢູ່ອາລີຟາມນີ້ເກືອບ 10 ປີແລ້ວເຈົ້າເນາະ ປັດຈຸບັນນີ້ເຈົ້າເນາະ. ຖັງພົ່ນໝອກຈະເປັນຖັງສະເພາະ ບໍ່ແມ່ນແບບຈຸ່ມເດີເຈົ້າເດີ ແບບເປັນຖັງ. ໂຄງພິກໄຂ່ເປັນໂລເຈົ້າເນາະ ໂຄງພິກໄຂ່ກໍເປັນໂລ ເສົາເປັນໂລເຈົ້າເນາະ. ງ່ຽງ 45 ອົງສາ ໄມ້ອັດໜາ 1.5 ເຊັນ ຕິດແຜ່ນພິມກັນນ້ຳເນາະ ຕິດແຜ່ນກັນຄວາມຮ້ອນໃຫ້ອີກ 5 ມິນເຈົ້າເນາະ. ບໍ່ໃສ່ແຜ່ນກັນຄວາມຮ້ອນ ຫຼຸດໃຫ້ທັນທີເດີເຈົ້າເດີ. ເຮົາຈະຫຼຸດໃຫ້ 100,000 150,000 120,000 ຕາມແຕ່ 200,000 ເຈົ້າເນາະ ຂຶ້ນກັບຂະໜາດນ້ອຍໃຫຍ່ ເພາະວ່າໂຕນີ້ເຮົາໄດ້ຕິດແຜ່ນກັນຄວາມຮ້ອນ. ເບິ່ງຣີວິວຕື່ມໃນໂພສ ເຮົາປະໄວ້ຢູ່ເດີ. ຂອບໃຈຫຼາຍໆເຈົ້າ.